ຈັກຄົນເຮັດນີ້? 15 ຄົນ. 15 ຄົນ. ອໍ ຜູ້ທີ່ເສຍຊີວິດໃນມື້ກ່ອນມີຢູ່ 15 ຄົນ. ມີໄກ່ປີ້ງ ນີ້ ປາທູ ນີ້ ຊີ້ນຜືນແພວາໄດ໋. ບັດຊວນ ບັດຊວນ. ມື້ນີ້ແຕ່ງໂຕງາມເນາະ ແມ່ເນາະ. ອັນນີ້ແສນດົງ ກະຖ້າຕີເປັນເງິນບາດເຮົານີ້ກະ 100 ບາດ. ເອົາ ກະທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ກະຍິນດີຕ້ອນຮັບທຸກຄົນເຂົ້າສູ່ບັນຍາກາດຍາມເຊົ້າໆ. ມື້ນີ້ຂ້ອຍຢູ່ທີ່ບ້ານລະໂກ ເມືອງເຊໂປນ ແຂວງສະຫວັນນະເຂດນະ. ໝູ່ບ້ານນີ້ກະເປັນໝູ່ບ້ານຂອງຊົນເຜົ່າບຣູທຸກຄົນເອີຍ. ມື້ນີ້ໄດ້ມີໂອກາດດີໜຶ່ງທີ່ຂ້ອຍໄດ້ມາຮ່ວມພິທີ ເຂົ້າມາອັນນັ້ນນະ ຕາມເຂົາເອີ້ນວ່າລະປືບທຸກຄົນ. ມື້ນີ້ຂ້ອຍກໍເລີຍມາສຶກສາຮຽນຮູ້ຮີດຄອງວັດທະນະທຳຂອງພີ່ນ້ອງຊົນເຜົ່າບຣູ ທີ່ຮັກສາເອກະລັກວັດທະນະທຳແບບດັ້ງເດີມ ດັ້ງເດີມແຕ່ສະໄໝປູ່ຍ່າຕາຍາຍເຮົານະ, ໂດຍສະເພາະຄືການຕີກອງກິນລະປືບທຸກຄົນເອີຍ. ມີປະເພນີເລື່ອງລາວນີ້ເລີຍ, ດຽວຂ້ອຍພາທຸກຄົນໄປເບິ່ງພຸ້ນລະ. ມື້ນີ້ເບິດບ້ານກໍມາໂຮມກັນເລີຍນະ, ຍາດຕິພີ່ນ້ອງເຂົາເຈົ້າຊິມາແຕ່ຫວຽດນາມແດ່ກໍມີ, ມາແຕ່ວົງແຖວອ້ອມແອ້ມແຖວນີ້ແຫຼະ, ຍາດຕິພີ່ນ້ອງວົງຕະກູນຫຼາຍໆນະ, ມີເຂີຍ ມີພີ້ເລີຍ ມີລຸງຕາພາເຂົ້ານະ, ມີຮີດມີຄອງພີ້ເລີຍ, ມີປະເພນີເລື່ອງເລົ່າ. ບຸນລະປືບຄືງານແຈກເຂົ້າຫາຍາດຕິພີ່ນ້ອງຜູ້ທີ່ເສຍຊີວິດໄປແລ້ວໃນຫຼາຍປີຜ່ານມານະ. ບັນຍາກາດມື້ຄ່ຳເຊົ້າມື້ນີ້ກໍບັນຍາກາດເຢືອກເຢັນ ເຢືອກເຢັນທຸກຄົນເດ້. ມື້ຄືນນີ້ຂ້ອຍມານອນຢູ່ທີ່ເຮືອນພໍ່ບຸນທຳຂ້ອຍເອງນະ. ໃນມື້ກ່ອນຂ້ອຍເປັນນາຍຄູສອນຢູ່ທີ່ບ້ານນີ້ກະ 13 ປີ, ໃຊ້ຊີວິດຢູ່ນີ້ ຮຽນພາສາບຣູຢູ່ນີ້ນະ, ກໍເລີຍກັບມານອນທີ່ເຮືອນພໍ່ບຸນທຳອີກເທື່ອໜຶ່ງທຸກຄົນ. ອັນນີ້ຄືເຮືອນພໍ່ບຸນທຳຂ້ອຍເອງ. ກ່ອນຂ້ອຍຊິມາປັດຈຸບັນນີ້ເວົ້າພາສາບຣູໄດ້ ເວົ້າພາສາຫວຽດໄດ້ ກະມາຈາກເຮືອນຫຼັງນີ້ທຸກຄົນ. ປັດຈຸບັນຈະມີອ່າງນ້ຳລິນເດ້, ອ່າງນ້ຳລິນນີ້ໄຫຼຕະຫຼອດແລ້ງຕະຫຼອດປີ, ທຸກໆ 24 ຊົ່ວໂມງໄຫຼເລີຍ. ດີໄດ໋ ບ່ອນທຳມາຫາກິນ ບ່ອນລ້ຽງງົວ ລ້າງ ບ້ານ ບ້ານນາ ບ້ານ ຕຸມເລິມ ງວຍນິກບລອງ. ກັບແລນ້ອຍບ້ານສວນນະ. ບ້ານສວນ. ໂອ້ ເຮົາໄຫຼບໍ່ຍາກລະ ໄຫຼມີແຮງໄປເລີຍເນາະ. ຕະເບິນເຣງມາແລ້ວເດີ ຊ່ຳໃນເນາະ. ໂອ້ ນ້ຳຈະໄຫຼມີແຮງ ໄຫຼ ໄຫຼ ຊ່ຳນີ້ກໍໂອເຄເດ້. ໄຕແລ້ວປານໃດ ໄຕແລ້ວ ໄຕງາເອົາປານໃດເນາະ. ໄຕແລ້ວເອົາເດ້. ໂອ້ ອາຫານເຊົ້າໆ ກະລໍ ກະລໍນີ້ຄືຫອຍ. ອັນນີ້ຄືແມ່ບຸນທຳຂ້ອຍເອງ. ເຈັບດ້ວຍໄໝ? ດ້ວຍເໝາະເທົ່າເອົາອັນຄູບາລາມ. ອໍ ໄກ່ສອງໂຕ ສອງໂຕຜົວເມຍ. ໃບດ້ວຍຕະມອຍ ດ້ວຍຕະມອຍກໍຄືໄກ່ແຂກທີ່ເອົາມາໃໝ່ໆນະ. ນີ້ແຫຼະວິຖີຊີວິດຂອງແມ່ເພິ່ນຍາມເຊົ້າໆ ເຂົ້ານ້ຳຊາມປາກໍບໍ່ໄດ້ໜຶ້ງ ແລະ ລູກໃພ້ເພິ່ນໜຶ້ງເອງ. ເຮືອນລູກໃພ້ລາວ ໜຶ່ງຫຼັງ ສອງຫຼັງ ສາມຫຼັງ ແລ້ວກໍສີ່ຫຼັງ ຫ້າຫຼັງ ຫົກຫຼັງ ເຈັດຫຼັງນີ້ ໂດນແລ້ວແຕ່ແມ່ນເຮືອນລູກໃພ້ຂອງລາວນະ. ແຕ່ວ່າເຜົ່າຕຣີນີ້ເຂົາເຈົ້າແຍກ ຫຼັງຈາກສ້າງຄອບຄົວມາແລ້ວກໍຢູ່ເຮືອນໃຜເຮືອນມັນນີ້ຊີ້ໄດ໋. ອັນນີ້ຄືເຮືອນພໍ່ເຮືອນແມ່ ເຮືອນກົກເຄົ້າລາວກໍ ແລະ ເຮືອນຫົວໜ້າເຜົ່າ ເອີ້ນ ຜູ້ໜຶ່ງເວົ້າກໍຄືແລ້ວນະ. ບັດນີ້ເຮົາກໍຊິໄດ້ເດີນທາງໄປທີ່ບ່ອນເຂົາເຈົ້າເຮັດຮີດຄອງປະເພນີນະ, ໂດຍສະເພາະຄືບຸນລະປືບລະ ເຂົາຊິເຮັດຢູ່ເທິງ. ເຮົາຊິພາທຸກຄົນນີ້ໄປ ພາພໍ່ແມ່ພີ່ນ້ອງນີ້ໄປຕາມຕິດເບິ່ງຮີດຄອງວັດທະນະທຳ ແລ້ວກໍໄປສຶກສາຮຽນຮູ້ນຳກັນທຸກຄົນ. ຂ້ອຍເອງນີ້ກໍເຄີຍຢູ່ນຳເຂົາເຈົ້າຢູ່ຫຼາຍໆປີ ແຕ່ກະເລື່ອງຮີດຄອງປະເພນີນີ້ ຂ້ອຍກໍຍັງມີຮູ້ຈັກຄົບນະ. ກະສະນັ້ນກະພາກັນໄປເບິ່ງນຳກັນ ໄປຮຽນຮູ້ນຳກັນ ວ່າມັນມີເພິ່ນເລີຍແດ່ທີ່ເຂົາກຽມລະປືບ. ເຄີຍນີ້ເອົາເພິ່ນເລີຍແດ່ມາເຮີເຂົາເຈົ້າ ມາເຮີລຸງຕາພາເຂົ້ານະ. ບັນດາຜູ້ແຊຜູ້ສາວຫຼາຍເດ້ມື້ນີ້ນະ. ຜູ້ສາວນີ້ເຂົາເຈົ້າຈະມາອັນ ຫາຟືນ ມາຫາຟືນ ມາຕັກນ້ຳນະ. ໄປແລ້ວ ແລ່ນໄປແຊວແລ້ວ. ໂອ້ ໄປໝົດແລ້ວເນາະ. ເອົາ ຊົງເຮືອນຄົນແຖວນີ້ກໍແບບດຽວກັບເຜົ່າຜູ້ໄທເຮົາ. ທັນສະໄໝໝົດແລ້ວ. ນີ້ ຕຽວນີ້ ນີ້ ຕຽວນີ້ ນີ້ ຕຽວນີ້ ໂອ້ຍ ຕວຍຈ້າຍາໜຶ່ມນີ້. ບັນດາຊາວໜຸ່ມຜູ້ສາວນີ້ ເຂົາເຈົ້າຈະມາຕຳໝາກເຜັດ ຕຳແຈ່ວ ຕຳໄວ້ນະ ຕຳສະຄົກ ຕຳເຂົ້ານີ້ໄດ໋. ແຕ່ເຂົາປົບແລ້ວ ເຂົາຢ້ານຊຸມເຮົາຖ່າຍຄລິບ. ນີ້ ອັນນີ້ຈະເປັນອັນຫົວຂ່ານີ້ ເຂົາເຈົ້າຕຳໃນຫົວຂ່າ ພາສາເຂົາເອີ້ນ ແບບນີ້ເລີຍໄດ໋ນະ ເຂົາເຈົ້າເອີ້ນປຶ້ງ. ນີ້ຕຳທຸກຢ່າງ ເພື່ອເອົາໄປປຸງແຕ່ງ ຕຳທັງຄວັນເລີຍ. ອໍ ທັງຜູ້ນ້ອຍຜູ້ໃຫຍ່ປົບມັນເນາະ. ດັງເຍລຸພຸ້ນແຫຼະ. ເອົາ ຜູ້ສາວ ບ້ານສວນ ບ້ານສວນເຕ້. ໃນເມື່ອຂ້ອຍກັບມາທີ່ບ້ານເກົ່າ ກະສ່ຳບ້ານເກີດ ກະສ່ຳບ້ານເກົ່າຂ້ອຍແຫຼະ ກໍເລີຍມີຄຳທັກທາຍ ບ້ານສວນຄືສະບາຍດີນະ. ບັນຍາກາດຍາມເຊົ້າ ວິຖີຊີວິດຄົນແຖວນີ້ກະຊິປະມານນີ້ທຸກຄົນ. ໂອ້ ອັນນີ້ນ້ຳປະປານີ້ເນາະ ນ້ຳປະປານີ້ຊິປະມານນີ້. ຕໍ່ມາເຮືອນໃຜເຮືອນມັນເລີຍ. ນີ້ກໍສະດວກສະບາຍໃນການຊົມໃຊ້ໄດ້ແຫຼະ. ໃນເມື່ອກ່ອນໃຊ້ນ້ຳລິນໄປຕັກຢູ່ພຸ້ນແຫຼະ. ໂອ້ ອາລຸຕົວນີ້. ບ້ານສວນ ໂຕເບິ່ນໂຕຈ້າອາຣແວໂຕເອີຍ. ອາຣແວ ອາບັງເນາະ ກິນອາບັງແລ້ວຍາມນີ້. ຕົ້ມໜໍ່ໄມ້ ແກງໜໍ່ໄມ້. ເກ ອີບຣຸຍໄມໄອ ຮະ ອີບຣຸຍເນາະ. ໂຍເປາະເປັນຈຸກີ ໃນເຄື່ອງໄມ. ອໍ ອັນນີ້ເກມປໍຊະຣອກນີ້ນະເນາະ. ເອົາ ມື້ນີ້ເປັນມື້ລະປຶບ ສະນັ້ນເຂົາເຈົ້າຈະມີເງິນແດ່. ມາແລ້ວປະ ແສນຫ້າ ແສນຫ້າ. ອໍ ມານຳແຈ ບາລາມແຈນ. ເງິນແສນຫ້າກັບຖ້ວຍນ້ອຍຄູ່ໜຶ່ງ ອັນນີ້ຊິ້ນກັບເຂົ້າສານ ບລອງໜຶ່ງບໍ? ຕະເບິ່ນ ຕະ ເບິ່ນບລອງ. ໂອ້ ບໍ່ມີເຫຼົ້າເນາະ ແຕ່ໄກ່ເນາະ ເອົາໄກ່ໄປ ໄກ່ໜຶ່ງ. ເມົາແລ້ວແມ່ເນາະ. ອໍ ຈັກໜ້ອຍເນາະ. ຈັກໜ້ອຍ ຈັກໜ້ອຍ ຈັກໜ້ອຍເມົາ. ໃນສະໄໝເມື່ອກ່ອນນີ້ ເຂົາເຈົ້າຈະເຮັດຕູບນະ ເຮັດຕູບແລ້ວເອົາໄມ້ໄປເລີຍມາເຮັດມາຄ້ຳແບບດຽວກັບຕູບບ້ານເຮົາແຫຼະ. ແລ້ວເຂົາເຈົ້າຈະເອົາຜ້າບັດ ເອົາຜ້າຢາງມາມຸງໄວ້. ລົດນີ້ ໂອ້ຍ ນີ້ ລ້ວນແລ້ວແຕ່ລົດນຳເຮົາມາແຕ່ຫວຽດນາມທັງນັ້ນ ເພາະວ່າບ້ານນີ້ເປັນບ້ານທີ່ຕິດຈອດກັບເຂດຊາຍແດນຫວຽດນາມ. ນີ້ ລົດຫວຽດທັງນັ້ນເລີຍ. ບ້ານ ມີແຕ່ລົດຫວຽດທັງນັ້ນເລີຍ. ບ້ານສວນແກ ບ້ານສວນ. ນີ້ ຕົວນັ້ນຈະເປັນຫ້ອງນ້ຳ. ມື້ນີ້ເຂົາຈັດຢູ່ທີ່ສະຖານທີ່ໂຮງຮຽນ. ອໍ ເຫັນໄດ໋. ກຳລັງກຽມ ຫ້າງຫາກະກຽມລະ. ບ້ານສວນ ບ້ານສວນເດີ ຢູ່ດີມີແຮງ. ເບະຕົ້ນດົງ ຊ່ວຍໃຫ້. ບ້ານສວນ ບ້ານສວນ ບ້ານສວນ. ນີ້ ຫົວໜ້າເຜົ່າເນາະ. ໂອ້ ເຈົ້າພາບຈົ່ງຈະເລີນ. ໂອ້ ບອກເລີຍເນາະ. ບອກເລີຍ. ຈັກຄົນເຮັດນີ້? 15 ຄົນ. 15 ຄົນ. ອໍ ຜູ້ທີ່ເສຍຊີວິດໃນມື້ກ່ອນມີຢູ່ 15 ຄົນ. ສະນັ້ນເພິ່ນນີ້ເພິ່ນເຮັດຮີດຄອງປະເພນີ ເຮັດບຸນລະປຶບພ້ອມກັນນີ້ ມີດວງວິນຍານຢູ່ 55 ຄົນ ພີ່ນ້ອງ. ເອົາ ເລື່ອງເລົ່ານີ້ແປກເດ້ ຜູ້ເລີຕາຍກ່ອນຕາຍຫຼັງຢູ່ນີ້ໝົດ. ໂອ້ ມັນຊົນ ມັນຊົນ. ອໍ ນີ້ເດ້ ເຄື່ອງຂອງເພິ່ນກຽມນີ້. ອັນນີ້ຈະເປັນໄມ້ທູ້ ຈັບໄດ້ບໍ່ຊັ້ນ? ບາຍໄດ້ບໍ່? ໄດ້ເນາະ. ໄດ້ ໄດ້. ອໍ ຢ່າວ່າບາຍມີໄດ້. ມີໄກ່ປີ້ງ ນີ້ ປາທູນີ້ ຊີ້ນຜືນແພວາໄດ໋. ອັນນີ້ຄືຫໍໂຮງ ຫໍໂຮງນີ້ເພິ່ນຈະກຽມໄວ້ຕັ້ງແຕ່ມື້ວານນີ້ທຸກຄົນນະ ແຕ່ມື້ກ່ອນໆ. ເອົາໝົດແລ້ວນີ້ເນາະ ລຽບຮ້ອຍເນາະ ເຮົາມາມີທັນຂັ້ນຕອນທຳອິດ ຄົບມາແລ້ວ. ອັນນີ້ຈະເປັນອັນກະແຕະກະຕາດທີ່ເຂົາເຈົ້າຫາມໄປໃນມື້ກ່ອນ. ອັນນີ້ມາເປັນຮູບຈຳລອງເບິດ. ອໍ ແຕ່ລະຄົນ ແຕ່ລະຄົນຂຽນຊື່ເລີຍເນາະ. ອໍ ເອົາ ຜູ້ໃດເສຍຊີວິດກ່ອນໝູ່ນີ້ ຢູ່ນີ້ມີບໍ່? ຜູ້ທີໜຶ່ງຢູ່ ຜູ້ທີໜຶ່ງຢູ່ພຸ້ນເນາະ. ຕາມລຳດັບມັນເລີຍ. ໂອ້ ຕາມລຳດັບ ນັບແຕ່ພຸ້ນມາ. ອໍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11. ໂອ້ ພຸ້ນ ຜູ້ທີໜຶ່ງຢູ່ພຸ້ນ. ອັນນີ້ນີ້ຕາຍມີແຮງ. ແມ່ນ ແມ່ນບໍ່? ແມ່ນ ສອງຄົນ. ອໍ ສາມກ່ອນນີ້. ອໍ ສີ່. ອໍ ຜູ້ໝາຍບວກນີ້ທີ່ຕາຍມີແຮງສອງຄົນ. ບໍ່ໄດ້ ຜູ້ຕາຍມີແຮງນີ້ກະເຂົາເຈົ້າເຮັດເຄື່ອງໝາຍໄວ້ເດ້ ໝາຍບວກ. ໝາຍບວກແມ່ນຜີຕາຍມີແຮງ ແຕ່ເຂົາເຈົ້າກະຕາມລຳດັບທຸກຄົນເດ້ ແຕ່ພຸ້ນມານີ້ຄືຊິຜູ້ຕາຍທຳອິດ ແລ້ວກະຫຼຸດໆໆໆລົງມາ. ໂອ້ ອັນນີ້ຂອງແທ້ເລີຍນີ້ເນາະ. ຕາມໃຫຍ່ເນາະ. ອໍ ຫ້ຳໂລດໄດ໋. ອັນນີ້ຄືໃນເມື່ອກ່ອນອະດີດພໍ່ບ້ານ ຕອນນີ້ພັກຜ່ອນລະ. ມາເບິ່ງຮີດຄອງປະເພນີທຸກຄົນ ເຫຼົ້າຢາປາແປ້ງ. ໂອ້ໂຫ ຮະ ວ່າອັນນີ້ທາງເຖົ້າແກ່ແມ່ບ້ານເພິ່ນ. ໂອ້ ເຖົ້າແກ່ ໃຫ້ເພິ່ນເຮັດວຽກຢູ່ຕົວນີ້ກ່ອນ. ອັນນີ້ເຈົ້າກົກເຈົ້າເຫຼົ່າ ແລ້ວກະພໍ່ບ້ານ. ກ່ອນຊິເຮັດວຽກເຮັດງານລະແມ່ນມອບອຳນາດ ມອບສິດໜ້າທີ່ໃຫ້ ມອບໃຫ້ເຈົ້າກົກເຈົ້າເຫຼົ່າບ້ານເປັນຜູ້ຈຳຮີດຈຳຄອງ ເປັນຜູ້ພາເຮັດພາທຳເນາະ. ແລະພໍ່ບ້ານກໍເບິ່ງແລ້ວຄວາມເປັນລະບຽບລຽບຮ້ອຍທາງດ້ານການກິນການຢູ່ ເບິ່ງແຍງຊ່ວຍກັນ. ເອົາ ໝໍລວຍ ໝໍເອີ້ນວ່າໝໍຈຳຜີ. ຜູ້ນັ້ນລະຜູ້ຈຳຜີ. ອໍ ນີ້ໄດ໋ ແຕ່ລະກະໂຕກກະໂຕກທຸກຄົນ ມັນຈະແຕກຕ່າງກັນເດ້. ກະໂຕກໂຕນີ້ກໍຈະເປັນກະໂຕກເຈົ້າກົກເຈົ້າເຫຼົ່າ ກະໂຕກຈຸໜ່ວຍ ແລ້ວກະກອງຫຼອນ ເຈົ້າໜ້າທີ່ກອງຫຼອນ ແລ້ວກະພໍ່ບ້ານ ປະມານນີ້ທຸກຄົນ. ແລ້ວກະມີຢູ່ກະໂຕກຂອງອັນໝໍຜີ ໝໍຜູ້ຈຳຫັ້ນແຫຼະ ໝໍຜູ້ຈຳຜີນີ້ແຫຼະ. ຊິນເຈົ້າ ເຕີແຕ່ບໍ່ໃຫ້ບໍ່? ເຮີມບໍ່ແລ ນີ້ເຮີມບໍ່ແລ. ມີແລະ ຢ່າເປົ່າໄດ້ເຮີມເດັກ. ອັນໃດກໍກ່ອນນັ້ນນະ ຖືວ່າຕັ້ງໃນກັນຜູ້ໜຶ່ງ. ອໍ ເຈົ້າກໍເປັນເຂີຍ. ບໍ່ ກ່ອນອັນກະເຈດຕັ້ງໃນ. ໂອ້ ລູກສາວບໍ່? ລູກຊາຍ. ລູກຊາຍ. ລູກຊາຍເຈົ້າເສຍຊີວິດ ແລ້ວກໍມາເຮັດລະປຶບຢູ່ນີ້ຄືກັນ. ແຕ່ເຈົ້ານີ້ຢູ່ຫວຽດນາມເນາະ? ຢູ່ຫວຽດນາມ. ຮົງຟຸງ. ຮົງ. ໂອ້ ດູເລີຍ ຫຳຕະເບີນ ໃຫ້ຕະເບີນກັບຫຳ. ດູເລີຍ ໃຫ້ ເອົາ ອັນນີ້ພີ່ນ້ອງເຮົາເດີນທາງມາແຕ່ຫວຽດນາມ ຍາດຕິພີ່ນ້ອງຂອງເຂົາເຈົ້ານີ້ແຫຼະ. ໂອ້ ສະເນາະ ມີເງິນ ມີເຫຼົ້າ ອັນນີ້ເຫຼົ້າເນາະ ບລອງເນາະ. ອັນນີ້ເງິນດົງ ກັບຊີ້ນພ້ອມ. ໂອ້ ເທົ່າໃດນີ້ 300,000. ເອົາ ມີເຂົ້າສານພ້ອມ. ກະຢາ ກະຢາ. ໂອ້ ພໍ່ເຖົ້າລຸງຕາ. ມື້ນີ້ເວະເຂີຍເນາະ ພໍ່ເຖົ້າມາຊ່ອຍ. ບັດຊວນ. ບັດຊວນ. ມື້ນີ້ແຕ່ງໂຕງາມເນາະ ມື້ນີ້ເນາະ ງາມເນາະ. ແຂ້ວໝາກປາກແດງໆ ແບບນີ້. ແລ້ວກໍມື້ໜຶ່ງທີ່ວ່າຜົວລາວເສຍບາງຢ່າງເດ້. ອໍ ຜົວເຈົ້າເສຍ ຢູ່ນີ້ລະເຮັດບຸນມື້ນີ້ເນາະ ເຮັດບຸນໃຫ້ຜົວເນາະ. ມື້ນີ້ໜັງເນາະ ແຕ່ງໂຕງາມມື້ນີ້. ນີ້ໄດ໋ ເພິ່ນມາໂຮມໄດ໋ ແຕ່ວ່າຜູ້ຍິງມື້ນີ້ເຂົາເຈົ້າມີພິເສດລະ ເຂົາເຈົ້າບໍ່ໄດ້ແຕ່ງຢູ່ຄົວກິນໄດ໋ມື້ນີ້ ແຕ່ງຢູ່ຄົວກິນແມ່ນຜູ້ຊາຍໝົດລະ ມັນຄ້າຍໆຄືກັບງານດອງ ມາໂຮມງານຕ່າງໆນີ້. ເອົາ ມາເບິ່ງຮີດຄອງປະເພນີນຳກັນທຸກຄົນ. ໂອ້ ເຂົາເຈົ້າຈະແຕ່ງໄວ້ໃຊ່ໄໝ ເຂີຍຢູ່ເບື້ອງນັ້ນເບື້ອງນີ້ໄດ໋ ຝ່າຍແຕ່ງຢູ່ຄົວກິນຢູ່ພຸ້ນ. ນີ້ພະແນກແຕ່ງກິນ. ໂອ້ ແລ້ວເລີຍ ໂທນະ. ໂອ້ ໄວເນາະ ຄົນໄວລຸ້ນເຮັດເນາະ. ວັດສວນ ວັດສວນ. ໂອ້ ສີຜົມນີ້ຕ່າງກັນເນາະ ສີຜົມນີ້ເນາະ. ມັນຢາກໜຸ່ມ ມັນງອກມານີ້. ແຕ່ໃຈຍັງຢາກໜຸ່ມຢູ່ ມັນງອກມາແລ້ວເນາະ. ໂອ້ ຄັກໂລດເນາະ ງວດບລັອກເນາະ. ອັນນີ້ເຖົ້າແກ່ລຸງຕາເຮົາເປີດ ບ້ານສວນ ບ້ານສວນ. ນີ້ຄືເບືອກໃສ່ເບືອກອາຍນີ້ ເບືອກໃຫ້ກູຕູໃຫ້ຕຣອງ ຄືໂອນຈິກໂອນດາງຊ່າງນີ້ເບິ່ງ ຣຽງແລຣຽງໂລຍ ຣຽງບອກຣຽງຫຼາຍຣຽງ ກູຣຽງໃຈເບລີ ຄືມາພຸກເມຍກາເຄີຍ ໄປຊ່າງໂລນບົວໂລນອໍນະ ຣຽງເຍຍທງວງເບາະ ກີ ເຕົານີ້ເດ້ ຣຽງເຈັບ ເຈັບເກືອເບືອໄລ່ເປັນເຈຍແຈຍວງ ກີແບະໄຫ້ກີກອນກະມັນກີຍົງໄດ້ແກ່ຊະລາ ຣຽງຕະເບາະ ກີເບືອກໃສ່ເບືອກອາຍເອົາບະເນີ ຊ່ອຍແຕ່ໂຕລຸຍສວນດັງໆ ຊ່ອຍລຸ ອັນນີ້ເຂົາເອີ້ນວ່າພາຍເຫຼົ້າ. ກ່ອນຊິເຮັດຮີດຄອງປະເພນີ ເລີຍກໍພາຍກ່ອນ. ມີເຫຼົ້າສອງແກ້ວ ໄກ່ຕົວໜຶ່ງນະ ນີ້ມີດອກໄມ້ເທດໂຂ. ກ່ອນເຈົ້າຍົງໄດ້ແກ່ຊິລາຕະຈາຫາກັນ ຕູນຕັນໂລຍໂອຍກາຍເຈົ້າ ຕີພຽງຕະມອງໄກ່ເຈົ້າແຕກ ແຕ່ລະກະໂຕກ ແຕ່ລະກະໂຕກມີທຽນຄູ່ ແລ້ວກະມີດອກໄມ້ຄູ່ໜຶ່ງ ທຽນຄູ່ໜຶ່ງ ກັບຖ້ວຍ. ອັນນີ້ຄືກຳລັງສະໜຸ່ມທຸກຄົນ ກຳລັງສະໜຸ່ມແມ່ນໝົດ. ແລ້ວຜູ້ສາວເຂົາເຈົ້າຈະໄປຫາເອົາ ໄປຫານຳພໍ່ນຳແມ່ ໄປຂໍແຮງນຳພໍ່ນຳແມ່ມາ ເພື່ອມາໜຶ່ງມາແລ້ວລ້າງຖ້ວຍລ້າງໂບ່ງ ຕັກນ້ຳເດ້. ອໍ ແມ່ນໝົດ ອັນລູກໆຫຼານໆມາຊ່ອຍເວະໝົດນີ້. ອຸຍເດີ ເຂົາເອີ້ນນີ້ເນາະ. ອໍ ເອົາ ອໍ ຜູ້ປົບໆເນາະ. ອໍ ເອົາ ໂທ້ ອັນນີ້ເຂົາເຈົ້າເກັບເບິດໆນີ້ ນັບແຕ່ເປັນຟືນເປັນເລີຍ ເຂົາເຈົ້າຈະເກັບໄປພຸ້ນລະ ຂົນສົ່ງ ຂົນລຳລຽງໄປສູ່ບ່ອນແຕ່ງຢູ່ຄົວກິນ. ຜູ້ແຊຜູ້ສາວນີ້ ເຂົາເຈົ້າພຽງແຕ່ເປັນຜູ້ຊ່ອຍນະ ແຕ່ຜູ້ແຕ່ງຢູ່ຄົວກິນອີ່ຫຼີເລີຍພີ້ ຜູ້ຊາຍນີ້ ໂອ້ ເຄັ່ງເຂົາເຈົ້ານີ້ ມື້ນີ້ນີ້ແຕ່ງກິນແນ່ ໜຶ່ງ ສອງ ສາມ ແລ້ວເຮັດເລ່ນໆກັນມາເລີຍ. ເຂົາເຈົ້າຈະຕົ້ມນະ ອັນນີ້ໜ້າຈະເປັນຕົ້ມເຂົ້າເປະນີ້ນະ. ໄດ້ດຸ້ຍບໍ່ນີ້? ດຸ້ຍນີ້ເນາະ. ອໍ ຕົ້ມໄກ່ ຕົ້ມໄກ່ຢູ່ນີ້ນີ້. ອໍ ຫຼາຍໝໍ້ເດ້ທຸກຄົນ ຫຼາຍໝໍ້ນີ້ຊິອຸ້ຍໄດ້ເດ້. ນີ້ ແຕ່ລະໝໍ້ ແຕ່ລະໝໍ້ ຕົ້ມໄກ່ ຕົ້ມຊີ້ນ ຫຼາຍສິ່ງຫຼາຍຢ່າງ. ອໍ ມີນ້ຳໂຍກ ນ້ຳຫຼິ້ນຢູ່ນີ້. ເຮົາເບິ່ງແລ້ວມີແຕ່ຜູ້ຊາຍທັງນັ້ນເລີຍນີ້. ນີ້ ຕາລືອະລຸຍ ໂອ້ ແຕ່ມາໃຫ້ເນາະ. ອໍ ນີ້ແຫຼະ ກຳລັງຊາວໜຸ່ມ. ອັນເອີຍ ຕົວນີ້ຈະເປັນໝູ. ນີ້ເດ້ ມີແຕ່ຜູ້ຊາຍທັງໝົດ ແຕ່ງຢູ່ຄົວກິນ. ອັນນີ້ເຂົ້າ ເຂົ້າທີ່ເຂົາເຈົ້າມາແລ້ວ. ເຂົາເຈົ້າຈະໜຶ້ງເປັນແຕ່ລະເທື່ອ ແຕ່ລະເທື່ອ ໜຶ້ງໄປເລື້ອຍໆ. ມີແຕ່ຜູ້ຊາຍທັງນັ້ນເລີຍ ແຕ່ງຢູ່ຄົວກິນ. ເຂົາເຈົ້າກໍແບ່ງໜ້າທີ່ກັນ ຜູ້ໜຶ່ງກະຄູ່ຊີ້ນ ຜູ້ໜຶ່ງກະອະນາໄມເຄື່ອງໃນ. ອັນນີ້ແມ່ນຫຍັງ? ຕົ້ມ ໄກ່ຕົ້ມ. ອໍ ຄວາຍບໍ່ ຫຼືງົວ? ຄວາຍບໍ່? ເຂົາເຮັດຢູ່ບ່ອນທີ່ສະບາຍ ລຽກບໍ່? ຄວາຍ. ຍົວຕາເປັນເນາະ? ຍົວເປັນແກະ. ອໍ ອັນນີ້ມີໄກ່ ມີແຕ່ໄກ່. ອໍ ນີ້ຈ້ວຍເດ້ໄກ່ ເບິ່ງຈັກໂຕໄກ່ແມ່ນໝົດບໍ່? ຕົວແຍະໄປເດ້ ຕົວແຍະນີ້. ອໍ ສອງໝໍ້ນີ້ຕົ້ມໄກ່ ອັນນັ້ນໝໍ້ ອັນນັ້ນຕົ້ມໝູ. ອັນນີ້ຈະເປັນຂັ້ນຕອນເບື້ອງຕົ້ນທີ່ເຂົາເຈົ້າ ຕົ້ມໄກ່ເພື່ອຮັບເຂີຍ ຮັບລຸງຕາພາເຂົ້າທີ່ມາຮ່ວມງານ ຍາດຕິພີ່ນ້ອງບ້ານເຄີເຮືອນໄກມາ ຕາມຮີດຄອງປະເພນີເຂົາ. ແຕ່ວ່າໃນງານນີ້ເຂົາເຈົ້າຈະລົ້ມຄວາຍ ຄວາຍເຂົາເຈົ້າບໍ່ທັນແຕະຕ້ອງໃນຄວາຍ. ໂອ້ ໂຕນີ້ມາແຕ່ເຊົ້າເນາະ. ອໍ ແຕກລາຍເລີຍ. ແຕກລາຍເລີຍ. ອັນນີ້ບ້ານນາວຽນບໍ່? ອ້າວ ບ້ານນາວຽນແຫຼະ. ບ້ານນາວຽນມາຮອດແລ້ວກໍ ມາ ເຈົ້າພາບນີ້ກໍເອົາເຫຼົ້າໃຫ້ກິນໂລດເນາະ. ອໍ ອັນນີ້ຕ້ອນຮັບແຂກເນາະ. ແມ່ນບໍ່? ຕ້ອນຮັບແຂກ. ບ້ານຊົງ ເຈົ້າຈອກໄດ້ບໍ່? ໂອ້ຍ ແຕ່ເຊົ້າແທ້ເຮີ້ຍ. ແຕ່ເຊົ້າແມ່ ໃຫ້ພ້ອມກຳລັງ. ຜູ້ເຖົ້າ ຜູ້ເຖົ້າ ແມ່ຜູ້ເຖົ້າ ຄົນໜຸ່ມຍັງໜຸ່ມນ້ອຍ ໄປຜູ້ເຖົ້າ. ອ້າວ ເອົາຜູ້ເຖົ້າ ທຳກິນແກດ. ຫຼາຍຈອກກັນຢູ່ ມີຄືກັນ ມາປະສົບພົບພໍ້. ຕຳກັບຜູ້ເຈົ້າຂອງ ຕຳກັບຜູ້ເຈົ້າຂອງ ອານ້ອງກັນ. ພໍດີເດີເຊົ້ານີ້ເອີຍ. ໃສ່ມາ ເອົາ ໃສ່ມາເນາະ ໃສ່ມາເນາະ. ເປັງ ນີ້ ເອົາ ເອົາມາເດີ ເອົາມາເດີ ມາປະສົບພົບພໍ້ແຫຼະ ກິນໄດ້ທຸກຄົນເດ້. ນີ້ຄືປະເພນີບ້ານເຮົາ ເຮັດ ດົນແລ້ວເນາະ. ນີ້ ໂອ້ຍ ໄປເລີຍ ບໍ່ມາ ບໍ່ມາຢູ່ນີ້. ອັນນີ້ນີ້ເງິນດົງ ນີ້ ປາດົງ ອັນນີ້ແສນດົງ. ໂອ້ຍ ຄັນເງິນກີບເຮົານີ້ໄດ້ເທົ່າໃດນີ້? 70 70 ເນາະ. ອໍ ຫຼຸດ 30 ພັນເນາະ. ອັນນີ້ 70 ພັນກີບເດີ. ກະຖ້າຕີເປັນເງິນບາດເຮົານີ້ກະ 100 ບາດ ປະມານ 105 ບາດນະ. ອັນນີ້ຄືໃບແສນ ຈະມີຮູບລຸງໂຮ ປະທານໂຮຈິມິງ. ອັນນີ້ກະເປັນເງິນດົງຄືກັນນີ້ ພລາສຕິກ. ອັນນີ້ໃບ 50 ພັນນີ້ ໃບ 50 ພັນນີ້ກະໄລ່ເປັນເງິນກີບເຮົາກະ 35 ພັນ 35 ພັນ 50 ບາດໂຕນີ້. ເຈີນຳໃດກະ ເຈີນຳ. ອໍ ແຕ່ລະຄົນ ແຕ່ລະຄົນມາຊອຍນີ້ ຈົດໄວ້ນີ້ເນາະ. ແຕ່ລະຄົນ ແຕ່ລະຄົນນີ້ຈະມີຄືກັນໄດ໋. ຖ້າວ່າຖານະຄົນທຳມະດາ ຫຼືວ່າຄົນລຶ້ງເຄີຍກັນທຳມະດານີ້ ເຂົາເຈົ້າຈະມີເຫຼົ້າ ເຂົ້າສານນະ ເຫຼົ້າ ເຂົ້າສານ ທັງເຫຼົ້າທັງເງິນກໍໄດ້ ທັງເຫຼົ້າທັງເງິນ ອີງຕາມ. ອັນນີ້ມີສິນນີ້ ຖານະແບບໃດ? ເຂີຍບໍ່? ເຂີຍ ເຂີຍ. ໂອ້ ເຂີຍເນາະ. ເຂີຍຊ່ວຍກັນຢາ ເຂີຍມາຊອຍກະຢານີ້ຈະມີສິນ ມີອັນນີ້ ມີໄກ່ພ້ອມເນາະ. ອໍ ໄດ້ເລີຍ. ອັນນີ້ຄືຍາດຕິພີ່ນ້ອງເພິ່ນທີ່ເຈົ້າພາບເພິ່ນກຽມເຄື່ອງ ກຽມງານນະ ເຂົາເຈົ້າຈະແບ່ງໜ້າທີ່ກັນນະ. ເຂົ້າກະເຊີຫັ້ນ ຜູ້ຈົດນີ້ກະຢູ່ນີ້ ຜູ້ຈົດນີ້ ຜູ້ຈົດແຕ້ມໄດ໋. ເຂີຍຜູ້ນີ້ ຊອຍເທົ່າເລີ ເທົ່າເລີ ເຂົາເຈົ້າຈະຈົດແຕ້ມໄວ້ນີ້. ບໍ່ທັນພໍບໍ່ຈັກ ເອົາອີກບໍ່ຈັກຈອກ. ເຮັດ ນ້ຳລອງຄໍກ່ອນ. ລອງຄໍ ລອງຄໍ ກະຢາ ກະຢາ ຊິຕາຕ້ອງກະຢາ ລະກະຢາ ງືວິທີການ. ອັນນີ້ຂັ້ນຕອນເພິ່ນຊິໂອ້ລຳແບບປະເພນີຂອງເຂົາເຈົ້ານະ ເຄີຍສືບທອດກັນມາຕັ້ງແຕ່ສະໄໝປູ່ຍ່າຕາຍາຍ. ຖ້າວ່າມີງານລະປຶບ ເຂົາເຈົ້າຈະເຮັດພິທີໂຕນີ້ກ່ອນ. ເພາະວ່າຕ້ອງກະຢາ ຢຳແຍງກະຢາເດ້. ບັດເດົາ ບັດນີ້ບັດເດົາ ເລີ່ມໃໝ່. ບໍ່ທັນພໍບໍ່? ເອົາຈັກຈອກ. ໂອ້ ຈະໄປໄຫນ? ໂອ້ຍ ບໍ່ມີຫຼາຍກໍບໍ່ ບາບຊ່ວຍປະກຳ ບາບຊ່ວຍປະແວນ ພະຍາມຽງເອີຍ ເຄີຍໄກ່ມາຊ່ວຍ ເມຍເຕເຕມ ຈະແມ່ນຫາໃສ່ ຄືຜູ້ຈຸວ່າ ເອົາ ກ້ວຍ ກ້ວຍ ປາກເລີຍຈອຍ ຄ່ອຍໆ ຄ່ອຍໆ ຕື້ໆ ຕື້ໆ ໂອ້ ກະຊາກກະຈູ ຕະໂດຕະໂກຍ ອັນນ້ອຍເບິ່ງກະຊາກກະຈູ ຕະໂກຍຕະໂກງ ໂອ້ ອາຍທົ່ວກະໄປເບເບ ອັນນີ້ເຂົາເຈົ້າຈະເຮັດໂຮໄວ້ຂ້າງໃນນະ ຖ້າເປັນໄປໄດ້ເຂົາເຈົ້າຈະສານກະແຕອ້ອມໄວ້. ອັນນີ້ບ່ອນທີ່ເຂົາເຈົ້າຫຼັງຈາກເຮັດຢູ່ ແຕ່ງຢູ່ຄົວກິນແລ້ວ ເຂົາເຈົ້າຈະມາອັນນັ້ນຢູ່ນີ້ ມາເສີບອາຫານຢູ່ນີ້. ອັນນີ້ມີແຕ່ລູກໃພ້ທັງໝົດເລີຍ ບ້ານນັງ ເນາະ. ເດ້ ເຂົາເຈົ້າໜຶ້ງເພິ່ນເລີຍນະ ໜຶ້ງເຂົ້າບໍ່? ຄ່ອຍໂດຍບໍ່? ຄ່ອຍໂດຍບໍ່? ໂອ້ ຄ່ອຍໂດຍເນາະ ຄ່ອຍໂດຍໜຶ້ງເຂົ້າ. ແຕ່ບໍ່ໃຫ້ນຳມື້ອາຍະ ແຕ່ບໍ່ໃຫ້ນຳ. ອໍ ບໍ່ໃຫ້ ບ້ານສວນແຕ່ເມື່ອຍ ບ້ານສວນ. ນີ້ ຕົວນີ້ຈະເປັນບັນດາເອື້ອຍນ້ອງຍິງເຮົາໜຶ້ງເຂົ້ານະ ເວະຜູ້ຍິງ ເວະລູກໃພ້ເດ້ນີ້. ອັນນີ້ຄືເວະລູກໃພ້ ເຂົາເຈົ້າຈະດັງໄຟໜຶ້ງເຂົ້າ ອຸ່ນເຂົ້າເຢັນຕັ້ງແຕ່ວານນະ. ເອົາ ອັນນີ້ຄືວັດທະນະທຳລ້ວນໆແຫຼະ ທີ່ເຮົາເອົາມາຝາກພໍ່ແມ່ພີ່ນ້ອງໃຫ້ໄດ້ເບິ່ງນຳກັນນະ ເປັນຮີດຄອງປະເພນີທີ່ແປກອີກອັນໜຶ່ງທຸກຄົນ. ອັນນີ້ຄືຜູ້ເລີຍເສຍຊີວິດໄປປຶບ ສອງສາມຄົນເສຍໄປພ້ອມກັນ ເສຍໄປຫຼາຍຟ້າຫຼາຍປີ ເຂົາເຈົ້າຈະມາເຮັດຮີດຄອງປະເພນີພ້ອມກັນເທົ່ານີ້. ເຊິ່ງມື້ນີ້ມີຢູ່ 15 ຊີວິດທຸກຄົນ ທີ່ເຂົາເຈົ້າເອີ້ນຂວັນ ເອີ້ນດວງວິນຍານມາເຮັດພິທີກຳ ມື້ນີ້ມີຢູ່ 15 ຄົນນະ. ເຮັດໜ້າທີ່ຫຍັງມື້ນີ້? ຮັບແຂກບໍ່? ແຂກນະ. ອໍ ແຂກ. ເຈົ້າກໍເປັນເຈົ້າພາບ ແຕ່ວ່າຮັບແຂກເນາະ. ແຂກມາແຕ່ບ້ານນັ້ນບ້ານນີ້ ເຈົ້າຮັບເນາະ. ຮັບແລ້ວກໍມອບເຫຼົ້າໃຫ້ເຂົາພ້ອມແມ່ນບໍ່? ມອບເຫຼົ້າ. ອໍ ກຽມໄວ້ເນາະ ກຽມໄວ້ນີ້ເນາະ. ຖ້າມັນເບິດແລ້ວກໍເອົາມາຕື່ມ. ມາຕື່ມໝົດ ມາກໍຕື່ມ. ອໍ ມາແຂກເຮົາເດ້. ຮັບແຂກ. ຕອນນີ້ຫາກໍເຫັນແຂກບ້ານນາວຽນມາເນາະ. ບ້ານນາວຽນເປັນບ້ານທີ່ຕິດແປະນະ ເຂົາເຈົ້າກໍເລີຍມາກ່ອນ. ສ່ວນຊິມີບ້ານລະໂກ ບ້ານລະປຳເນາະ ມາແຕ່ບ້ານກລາກເນາະ ຫຼາຍໆ. ມາແຕ່ຫວຽດກໍມີບໍ່? ມີເນາະ ມາແຕ່ຫວຽດເນາະ. ມີ ມາແຕ່ຫວຽດ. ອໍ ເອົາ ເຈົ້ານີ້ບໍ່ໄດ້ແຕ່ງຢູ່ຄົວກິນມື້ນີ້? ແຕ່ງນ້ອຍ ແຕ່ງ ແລ້ວແຕ່ນ້ອງນຸ່ງເນາະ ເຈົ້າແຫຼະຮັບແຂກ. ຮັບແຂກ. ໂອເຄ ໂອເຄ. ເຂົາເຈົ້າຈະແບ່ງໜ້າທີ່ກັນເດ້ ຍາດຕິພີ່ນ້ອງແຕ່ລະຄົນ ອ້າຍເອື້ອຍນ້ອງແຕ່ລະຄົນ ເຈົ້າພາບເຂົາເຈົ້າຈະແບ່ງ ຜູ້ເລີເຮັດກ່ຽວກັບປະເພນີ ເຂົາເຈົ້າຈະແບ່ງກັນນະ ຜູ້ເລີຮັບແຂກ ຜູ້ເລີແຕ່ງ ຜູ້ຊີ້ນຳໃນການເຮັດກິນກໍມີຜູ້ໜຶ່ງອີກເນາະ. ມີແຫຼະ. ອໍ ຄັກໆໆໆ ຄົນແບ່ງເນາະ ຄົນແບ່ງ. ອັນນີ້ນີ້ຮີດເນາະ. ໂຕະກະບອຍກະເຈດ ລະຊະຣາກອຳຣາ ແບບເຂົາລ້າງ. ອໍ ລ້າງສະອາດລະໃຫ້ມັນພົບຜູ້ໃໝ່ກັບຜູ້ເກົ່າ. ອໍ ຜູ້ທີ່ເສຍໃໝ່ໆ. ຜູ້ທີ່ເສຍໃໝ່ລະໃຫ້ໄປຢູ່ນຳຜູ້ເກົ່າ. ຜູ້ທີ່ຕາຍໄປກ່ອນຫັ້ນ. ແບບນັ້ນແຫຼະ. ຊະຣາກເນາະ. ຊະຣາກ ເຂົາເອີ້ນວ່າຊະຣາກລ້າງ. ຊະຣາກກໍເກືອບ ແລ້ວກໍເປົ່າ. ເດ້ ມີໝູ ມີໝູ ມີໄກ່. ອັນນີ້ສຳລັບຜູ້ທີ່ເສຍຊີວິດໃໝ່ໆ ໃນເຮັດຮີດ ກ່າວບອກເພິ່ນ ເພື່ອໄປຢູ່ນຳກັນ ບໍ່ໃຫ້ແຍກວ່າຜູ້ນັ້ນກ່ອນ ຜູ້ນັ້ນຕາມຫຼັງ. ເຂົາເອີ້ນວ່າສະຫຼາກຂອງລ້າງ ລ້າງໃຫ້ມັນສະອາດ ກໍໂຕໜຶ່ງໝູ່ອີກ ແລ້ວໃຫ້ມັນພົບກັນ. ມອບເລີຍ ເຂົາຢູ່ນຳກັນເລີຍ ບໍ່ໃຫ້ຈຳແນກເນາະ. ເອົາ ຄັນມີຖາມເຮົາກໍມີຮູ້ຈັກທຸກຄົນນະ. ອັນນີ້ຂັ້ນຕອນທີສອງເລີຍ ຫຼັງຈາກເຮົາມາເອົາດວງວິນຍານເຮົາມາປະຢູ່ຫັ້ນນະ ເທິງນີ້ມົກອະເລາະ ມົກອະຫຼອມມີໝົດ. ຫຼັງຈາກເອົາດວງວິນຍານເຮົາມາແລ້ວກໍມອບແລ້ວບາດນີ້ ເພິ່ນມອບໃຫ້. ເຮີ້ຍ ແດ່ແກ ແດ່ແກ ອ້າຍເດີ ເກແດ່ເຕັກນິກ ເກເຈົ້າຮູ້ ເກໃນ ເກມະນາມະລີກໃນແຫຼະເນຍ ໄອ້ສະຫຼາກເຂດຕິດງົມຍາເຫຍ ແອເກີບລະເຫຍ ໄປນະ ສະຫຼາກເຂດຕິດງົມເລີຍ ຢູ່ໃນທີ່ສະຫຼາກນຳ ເກໃນໝູ່ ນຳມະລີກ ນຳຊ່ວຍ ໃນສະຫຼາກເຫຍ ອອກປະດອກເກຍເກຍຕໍ່ໂດຍ ເຫຍ ເຫຍ ລິງກຸມເຫຍ ໄປນຳປາຍກຸມເຊື່ອ ໂອ້ ແລ້ວເອົາເຊີນກໍ ໄດ້ແນ່ ໄດ້ເກຍເກຍໂກ ໄດ້ເກຍເຫຍ ເຫຍມາ ໄດ້ເກຍເກຍໂກ ໄດ້ເກຍເຫຍ ນາງຕັງເຫຍ ຊ່ອງເກຍເກຍ ເອົາສະຫຼາກເຂດຕິດງົມ ເຈົ້າປະດອກເກຍ ແບບແບບເກຍເກຍ ເຫຍ ນ້ອຍ ມາແນ່. ເອົາ ອັນນີ້ຄືຈຸດເລີ່ມຕົ້ນຂອງງານນະ ຫຼັງຈາກເອີ້ນນີ້ມອບເດ້ນີ້ ອັນນີ້ຄືມອບຖວາຍ ມີໝູສອງໂຕ ໄກ່ສອງໂຕ ຕັ້ງໃສ່ກະໂຕກໄວ້ນີ້ລະພີ່ນ້ອງເອີຍນະ. ເພິ່ນກໍຊິມອບໃຫ້ດວງວິນຍານຜູ້ທີ່ເສຍຊີວິດໃໝ່ ແລ້ວກໍຜູ້ທີ່ເສຍຊີວິດຕັ້ງແຕ່ກ່ອນໆພຸ້ນລະ ກໍເຮີມາຮັບຈັບເອົາ ສຳລັບຜູ້ທີ່ໄປໃໝ່ກໍຄືໄປຢູ່ນຳກັນ ປະມານນີ້ທຸກຄົນ ມອບ ແລ້ວກໍໃນປະເພນີນະ ເຂົາເຈົ້າກໍຕີກອງຮ້ອງເປົ່າ ເຮັດ.